ໂອເຄເຈົ້າ ສະບາຍດີເນາະ ມາຂຽນເຊື່ອມຕໍ່ຖານຂໍ້ມູນກັນເດີ. ໃຫ້ເຮົາດັບເບິນຄລິກໃສ່ຟອມໂຫຼດທີ່ເຮົາສ້າງໄວ້ແລ້ວເນາະ ດັບເບິນຄລິກໃສ່. ເຮົາຈະ import ເຂົ້າມາ import database ເຂົ້າມາ import system import system dot data dot client SQL client ກໍ dim ສ້າງຕົວປ່ຽນຂຶ້ນມາ da ເທົ່າກັບ add new SQL data adapter dim ds add new data set data set ຕົວນີ້ໄດ້ມາຈາກໃສ? ໄດ້ມາຈາກຕົວນີ້ເນາະ ນີ້ເຫັນບໍ່? ເຮົາສ້າງໄວ້ ເຮົາສ້າງຕົວນີ້ໄວ້ import ເຂົ້າມາ ແລ້ວເຮົາກໍສ້າງໂມດູນໄວ້ໜຶ່ງໂມດູນເນາະ. ຫຼັງຈາກນັ້ນເຮົາກໍຈະ connect ໃຫ້ເພີ່ມຕົວນີ້ເຂົ້າໄປອີກເທື່ອໜຶ່ງເດີ. ຫຼັງຈາກນັ້ນເຮົາກໍມາ connection ເລີຍ ໃຫ້ເຮົາກົດພິມຄຳວ່າ connect database ມັນຈະໂຊເລີຍ. ອັນນີ້ເຮົາຄື connect database ທີ່ເຮົາສ້າງໄວ້ ຕົວປ່ຽນຕົວນີ້ເນາະ public ຕົວນີ້ເຮົາສ້າງໄວ້. ບາດນີ້ເຮົາກໍຈະໄດ້ມາສ້າງເພື່ອເຊື່ອມຕໍ່ໃຫ້ມັນດັນອອກມາທາງນີ້ເນາະ ໃຫ້ມັນມາໂຊຢູ່ data grid view ນີ້. ເຮົາກໍຈະພິມຄຳວ່າ ພິມຕົງນີ້ເດີ ແລ້ວເຮົາກໍຈະພິມຄຳວ່າ sub ສ້າງຕົວຂຶ້ນມາໃໝ່ sub ພິມຄຳວ່າ show unit enter ລົງໄປ ມັນກໍຈະປິດ sub end sub ໃຫ້ເຮົາ. ເຮົາພິມຄຳວ່າ da da ເທົ່າກັບ new SQL data adapter ເປີດວົງເລັບ ແລ້ວກໍພິມຄຳວ່າ select star from unit ຈາກຕາລາງທີ່ວ່າ ທີ່ມີຊື່ວ່າ unit ຈາກຕາລາງທີ່ມີຊື່ວ່າ unit con ໂອເຄ ພິມຄຳວ່າ da dot fill ds ຈຸດ unit ds dot table 0 table 0 dot clear da dot fill ds ຈຸດ unit dgv ທີ່ເຮົາຕັ້ງໄວ້ dgv dot data source ເທົ່າກັບ ds dot table 0 dgv dot difference ເຮົາເບິ່ງເນາະ dgv ນີ້ແມ່ນມາແຕ່ໃສ? dgv ແມ່ນມາແຕ່ຕົວນີ້ເນາະ data grid view ທີ່ເຮົາຕັ້ງຊື່ໄວ້. ນີ້ dgv ເນາະ ຊື່ມັນ ຊື່ຂອງ dgv. ແລ້ວຫຼັງຈາກເຮົາສ້າງຕົວນີ້ແລ້ວ ເຮົາກໍມາໂຊຢູ່ນີ້ ໂຊ unit ເຮົາມາຣັນເບິ່ງ ຂຶ້ນບໍ່? ເຮົາຈະເຫັນຄຳວ່າ unit ກັບ unit ID ກັບ unit name ທີ່ຢູ່ໃນຖານຂໍ້ມູນຂອງເຮົາເນາະ. ສະແດງວ່າຕອນນີ້ເຊື່ອມຕໍ່ກັບຖານຂໍ້ມູນໄດ້ແລ້ວ. ເຮົາມາເບິ່ງ ເປີດຕາລາງຖານຂໍ້ມູນເຮົາມານຳເນາະ ແລ້ວເຮົາມາກົດເບິ່ງ table ອັນນີ້ຄື unit table unit ເຮົາກໍຈະໄດ້ທຳການໃຫ້ມັນສະແດງເປັນພາສາລາວເນາະ ໃຫ້ຕາລາງຕົວນີ້ສະແດງເປັນພາສາລາວ ຕົວນີ້ ອັນນີ້ມັນສະແດງເປັນພາສາອັງກິດເນາະ. ເຮົາພິມຄຳວ່າ with DGB ແລ້ວກໍ load column column 0 column ທີ 0 index 0 dot h h text ເທົ່າກັບ ເທົ່າກັບຫຍັງ? ເທົ່າກັບ ຕ້ອງດີໄຊຄຳວ່າລະຫັດຫົວໜ່ວຍສິນຄ້າເນາະ ເຮົາກໍໃສ່ເຂົ້າໄປເລີຍ ເທົ່າກັບລະຫັດຫົວໜ່ວຍສິນຄ້າ ເຕີລົງໄປ ຂໍ້ 1 ບາດນີ້ ເມື່ອກີ້ index h text ເທົ່າກັບຫົວໜ່ວຍສິນຄ້າ ແລ້ວກໍຫຍັງ? ຊື່ສິນຄ້າ ນີ້ column 0 ຄວາມກວ້າງ ຄວາມກວ້າງນີ້ ເຮົາມາເບິ່ງໂຕເວລາເຮົາຣັນເນາະ ມັນຈະມີສັ້ນໆຢູ່ນີ້ ເຮົາຈະໃຫ້ມັນເຕັມຕົວນີ້ເລີຍ ຄວາມກວ້າງ width ເນາະ dot width WI width ເທົ່າກັບ ເອົາຈັກ 250 ນີ້ dot column 1 width ເທົ່າກັບ 250. ຖ້າມັນຍາວບໍ່ຍາວ ເຮົາມາປ່ຽນອີກເທື່ອໜຶ່ງກໍໄດ້ເຊັ່ນກັນເນາະ. ເຮົາລອງມາກົດດັນເບິ່ງເລີຍ. ໂອເຄ ເຫັນບໍ່? ໜ້າຫົວໜ່ວຍສິນຄ້າ ແລ້ວກະຊື່ສິນຄ້າ ຊື່ຫົວໜ່ວຍສິນຄ້າເນາະ ຕ້ອງໃຊ້ຄຳວ່າຊື່ຫົວໜ່ວຍສິນຄ້າ ຊື່ຫົວໜ່ວຍສິນຄ້າ. ດັນນີ້ເບິ່ງເທື່ອໜຶ່ງ. ໂອເຄ ເອົາບໍ່ຍາວປານໃດເນາະ ເອົາປະມານ 300 ເບິ່ງ. ໃຫ້ເຮົາກົດອັນນີ້ລົງໄປເນາະ ກົດ alternate ແລ້ວກໍດຶງລົງໄປ ໃຫ້ພິມຄຳວ່າ 300 ເຮົາຈະໄດ້ເບິດສອງໂຕເລີຍເນາະ ພິມບາດດຽວ ບອກເທັກນິກໄປນຳ. 300 ຈັກ 320. ໂອເຄ ຍັງບໍ່ຈຳຢູ່ ເອົາ 300 340 ເປັນ 340. ໂອເຄ ບໍ່ຈຳ ເອົາເທົ່າໃດ? 350 ເລີຍເນາະ ຍາກຊະ. ໂອເຄ ສ່ຳນີ້ລະ. ດຽວເຮົາຫຍັບ Data Grid View ເຂົ້າໄປອີກໜ້ອຍໜຶ່ງ ຫຍັບເຂົ້າມາໜ້ອຍໜຶ່ງ ນິດໜຶ່ງ ອາດຈະຫຍັບຕາລາງຕົວນີ້ເຂົ້າມາອີກນິດໜຶ່ງ. ໂອເຄ ລັນເບິ່ງມື້ນີ້. ໂອເຄ ໄດ້ແລ້ວເນາະ. ໄດ້ລະ. ຖືວ່າໂອເຄເນາະ. ບາດນີ້ເຮົາຈະມາຂຽນກ່ຽວກັບການບັນທຶກຂໍ້ມູນລົງໄປ ການບັນທຶກຂໍ້ມູນລົງໄປຢູ່ໃນຕົວນີ້ເນາະ ຊື່ຫົວໜ່ວຍສິນຄ້ານີ້. ແຕ່ວ່າວິດີໂອຕົວນີ້ຖືວ່າໄດ້ປະມານ 10 ນາທີ ກໍໂອເຄເນາະ. ດຽວເຮົາຈະມາເບິ່ງຕໍ່ໄປ ວິດີໂອຕໍ່ໄປ.